ເຮືອນເຈົ້າຕິນີ້? ໂດຍ ເຮືອນ. ເທິງເຮືອນເທິງນາອັນດຽວກັນ? ໂດຍ. ອໍ. ຢູ່ກັນຈັກຄົນ? ຢູ່ກັນສອງຄົນເອື້ອຍນ້ອງ. ສອງຄົນເອື້ອຍນ້ອງ. ສອງຄົນເອື້ອຍນ້ອງ. ພໍ່ແມ່ເດ້ຊະ? ໄປເຮັດງານ. ເຮັດງານຢູ່ໃສ? ຢູ່ປ່າກະເພ. ໂອ້ ຄິດວ່າເຮັດງານຢູ່ໄທເນາະ. ບໍ່. ພາບມາກໍໄດ້ພີ່ນ້ອງເອີຍເນາະ ເຮືອນນ້ອງໄປຊັ້ນແຫຼະ ບໍ່ຈ່ອຍກໍບໍ່ເຄີຍເຂົ້າມາຈັກເທື່ອພີ່ນ້ອງ ຄັ້ງແລກເນາະ ກໍຊິພາພໍ່ແມ່ພີ່ນ້ອງ FC ໄປເບິ່ງໄປຊົມນຳກັນເລີຍພີ່ນ້ອງເນາະ. ໄຂ່ມົດແດງ. ເຮັດອີຫຍັງນັ້ນນະ? ຮະ? ຂ້ອຍບໍ່ຢາກຂຶ້ນໄປເທິງ ບໍ່ຢ້ານ ຢ້ານເຮືອນລາວຫັກບໍ່? ເພາະຈັກໜ້ອຍນ້ອງເພິ່ນກໍໜ້າຈະລົງມາຕະຫຼາດຢູ່ນະ. ເພິ່ນບໍ່ລົງເດ້. ບໍ່ລົງ. ເຮັດຫຍັງອັນນັ້ນນະ ຄືເຮັດແບບນັ້ນ? ໂອ້ຍ ໄຂ່ມົດແດງໄດ້ນີ້ໄດ ໋ ວ່າຕິ. ຂຶ້ນລົດນະ ແຕ່ນ. ອັນນີ້ນ້ອງຊິລົງມາແລ້ວ. ນ້ອງເພິ່ນບໍ່ໄດ້ຢາກລົງ. ຢູ່ເທິງຫັ້ນແຫຼະ ຢູ່ເທິງຫັ້ນແຫຼະ ມັນຈັ່ງຮົ່ມ. ດຽວອ້າຍຊິຂຶ້ນໄປທາງເທິງພຸ້ນ. ປາ ຫຼາຍຄົນແທ້ມື້ນີ້ນີ້. ດຽວ ໂອ້ ຖຽງລາວ ເຮືອນລາວ ຫຼາຍແທ້ມື້ນີ້. ເຮືອນນ້ອງເປັນໄງ? ສະບາຍດີເດີລະ. ໂດຍ. ກິນກ່ອນເຈົ້າຂອງຕຳໄດ້ບໍ່? ໂດຍ ໄດ້. ຂ້ອຍນ້ຳລາຍແຕກນຳແຫຼະ. ນ້ຳລາຍແຕກ. ນ້ຳລາຍໄຫຼ. ເວົ້າອີກຢ່າງໜຶ່ງກໍບໍ່ຈ່ອຍ. ໂອ້ ປາໂທ້ ກິນຍັງໄງ ຈຳຜັດຄືພາກັນປົບບໍ່ເບິ່ງ. ຕົ້ມໝາກອັນນັ້ນນະ. ແຈ້ງຢູ່ເຮີ້ຍ. ແຈ້ງ. ເປັນເຮືອນພຸ້ນມັນຈະແຈ້ງ ມັນແດດ. ມັນແດດ. ເຮັດຄືດາວນ້ອງດຳຄືລືແທ້. ມັນບໍ່ເຫັນ ມັນແດດ. ຍໍຂຶ້ນອີກໄປ. ຍໍຂຶ້ນອີກ. ເຮັດຄອນເທັນໜ້ອຍດູ ຕົກປຶ້ມເດີ. ເຮັດຄອນເທັນ. ຍົກອີກແລ້ວ ຍົກອີກແລ້ວ. ຢູ່ຈັກຄົນໃນເຮືອນ? ຂຶ້ນໆ ພີ່ແດນ. ນີ້ບັນໄດເຮືອນເພິ່ນຢູ່ໃດ. ເອົາດີ ຂຶ້ນເຮືອນນ້ອງຂວັນກ່ອນ. ຂໍອະນຸຍາດຂຶ້ນເຮືອນໜ້ອຍເດີ. ຢູ່ກັນຫຼາຍຄົນມື້ນີ້ບໍ່ເຫງົາແລ້ວເນາະ. ມີມາລະຍາດແດ່. ໝູ່ມາໃຊ້ເປັນຫຼາຍຄົນແທ້ມື້ນີ້. ມາແຕ່ບ້ານ. ອໍ ມາແຕ່ບ້ານ. ໂອ້ຍ ກິນເຂົ້າກ່ອນ ກິນນຳຄືກັນ ເຮົາກໍໄດ້ ບໍ່ໄດ້ເບິ່ງໜັງສືດອກ. ມາເດີ ກິນຕົ້ມນຳກັນ. ມາເດີ ກິນເຂົ້ານຳກັນເນາະ. ກິນເດີບໍ່ຈ່ອຍ ເສຍນ້ຳໃຈເດ້ ບໍ່ກິນເນາະ. ເອີ້ນແລ້ວບໍ່ກິນຈັກໜ້ອຍ. ໂດຍ. ກິນລະໂລ ອ້າງ FC ດູ ຢ່າໄປອາຍແມ. ກິນແບບໃດໂລນະ? ກິນລະໂລ ກິນຫຼາຍໆຫັ້ນນະ. ອໍ ກິນໝົດຖ້ວຍໂລດບາດດຽວ. ກິນລະໂລ ຈະໃຫ້ຄຳລະ 10,000 ນ້ອງຂວັນ. ກິນລະໂລ ເອົາ ບໍ່ໃຫ້ອັນນີ້ນະ. ອັນນີ້ໝູ່ລຸ້ນດຽວກັນບໍ່? ນີ້ລຸ້ນນ້ອງ. ລຸ້ນນ້ອງ. ໂດຍ. ຄືໃຫຍ່ແທ້ຊະ? ຮະ? ຂ້ອຍວ່າເຈົ້າໄດ້ເປັນນ້ອງເພິ່ນ. ຜູ້ນີ້ເດ້ຊະ? ເອື້ອຍ. ຜູ້ນ້ອງມັນຄືໃຫຍ່ກວ່າໝູ່ເນາະ. ແມ່ນບໍ່ນ້ອງນີ້? ຊື່ຈັງໃດເຈົ້ານະ? ແຫວນ. ແຫວນ. ຜູ້ນີ້ເດ້ຊະ? ຊາດ. ຊາດ. ແຫວນຊາດ. ແຫວນຊາ. ໂດຍ. ອໍ ຊາດເດ້ ຄືວ່າຊາດ. ນ້ອງຂວັນ ນ້ອງແຫວນ ນ້ອງຊາ. ໄປທາງໃດກໍບໍ່ທັນໝູ່ເດ້ຊະເນາະ. ລາວເປັນຄົນຊາບໍ່? ແມ່ນ ນ້ອງຊາ. ມາປະສົບຖືກພວກນ້ອງໆເພິ່ນກິນສົ້ມ ອາຍຊ້ຳບາດນີ້. FC ເພິ່ນມັກຄົນກິນລະໂລໃດ ກິນລະໂລໂລດກິນນະ ນ້ຳລາຍເພິ່ນຍັງແຕກນຳ. ອັນນີ້ກິນຍິບໆຍອມໆ ໂອ້ ກິນບໍ່ແຊບແທ້ເພິ່ນວ່ານະ. ກິນເຂົ້າທ່ຽງແລ້ວບໍ່ມື້ນີ້? ກິນແລ້ວ. ໄດ້ຫຍັງກິນທ່ຽງມື້ນີ້? ແກງໜໍ່ໄມ້. ແກງໜໍ່ໄມ້. ໂດຍ. ເບິດແລ້ວບໍ່? ຍັງ. ຖາມຄືເພິ່ນຊິກິນ. ເອົາກັບແກງໜໍ່ໄມ້ມື້ນີ້. ໂດຍ. ກິນສາມຄົນນີ້ບໍ່? ໂດຍ. ມີໝູ່ມາກິນບໍ່ເຫງົາແລ້ວມື້ນີ້ເນາະ. ໂດຍ. ແຕ່ເກົ່າລາວເຫງົາຕິ? ເກົ່າເຫງົາແລ້ວເນາະ ກິນຜູ້ດຽວເນາະ ເພາະວ່ານ້ອງອໍລາວໄປໂຮງຮຽນເດ້. ອໍ ເອື້ອຍລາວບໍ່? ນ້ອງ. ອໍ. ເຮືອນເຈົ້າຕິນີ້? ໂດຍ ເຮືອນ. ເທິງເຮືອນເທິງນາອັນດຽວກັນ? ໂດຍ. ອໍ. ຢູ່ກັນຈັກຄົນ? ຢູ່ກັນສອງຄົນເອື້ອຍນ້ອງ. ສອງຄົນເອື້ອຍນ້ອງ. ສອງຄົນເອື້ອຍນ້ອງ. ພໍ່ແມ່ເດ້ຊະ? ໄປເຮັດງານ. ເຮັດງານຢູ່ໃສ? ຢູ່ປ່າກະເພ. ໂອ້ ຄິດວ່າເຮັດງານຢູ່ໄທເນາະ. ບໍ່. ຢູ່ປ່າກາເຟ. ເຈົ້າເຄີຍໄປຢູ່ບໍ່? ບໍ່ເຄີຍ. ກະຄິດຢາກໄປຢູ່ບໍ່? ຢາກໄປ. ອໍ ຢາກໄປຢູ່ເນາະ. ໂດຍ. ນ້ອງເພິ່ນຢາກໄປຢູ່ ແຕ່ວ່ານ້ອງເພິ່ນຄາເບິ່ງນ້ອງ ຄາເອົານ້ອງ. ຍັງມີນ້ອງອີກ? ໂດຍ. ນ້ອງຄືໄປໂຮງຮຽນ. ອໍ ຄິດວ່ານ້ອງນ້ອຍໆນະ. ນ້ອງນ້ອຍໄປນຳແມ່. ອໍ ນ້ອງໃຜຈະນອນ? ຫຼານຄົນນີ້. ອໍ. ກິນໂລໆ ໄດ້ໄໝ? ເປັນຫຍັງກິນໂລໆ ນະ? ກິນຫຼາຍໆ. ມັນຄືບໍ່ຢາກແທ້ນີ້ ມາຂັດຈັງຫວະບໍ່ນີ້ນະ? ບໍ່ໄດ້ຂັດຈັງຫວະນ້ອງຂວັນກິນເນາະ? ບໍ່. ມາປະສົບຂັດຈັງຫວະນ້ອງຂວັນກິນ. ເຈົ້າອອກແລ້ວບໍ່ໂຮງຮຽນນະ? ອອກແລ້ວ. ຮຽນຮອດໃສນີ້? ຮອດ ປ.3. ປ.3 ບໍ່ແມ່ນ ມ.3 ນະ? ອໍ ປ.3. ບັດສາວນີ້ເດ້ຊະ? ບໍ່ໄດ້ຮຽນ. ບໍ່ໄດ້ຮຽນເລີຍ? ຄົນນັ້ນເດ້ຊະ? ຮຽນອອກແລ້ວ. ອອກແລ້ວ. ຮອດ ປໍໃດ? ມ.1. ມ.1. ອໍ ຜູ້ນີ້ຮອດ ປໍໃດ? ບໍ່ໄດ້ຮຽນເລີຍ. ບໍ່ໄດ້ຮຽນຈັກບາດເລີຍ. ອ່ານຊື່ຕົວເອງເປັນບໍ່ບັດນີ້? ຂຽນກໍເປັນບໍ່ຊະ? ບໍ່ເປັນອີກ. ສົມມຸດວ່າຍາມຜູ້ບ່າວຂຽນມາ ຂ້ອຍມັກເຈົ້າເດີ ຊິອ່ານເປັນບໍ່ບັດນີ້? ບໍ່ເປັນ. ຫຼິ້ນໂທລະສັບຢູ່ບໍ່ຊະ? ຫຼິ້ນ ຫຼິ້ນເປັນ. ອັດສຽງເອົາລາວກໍໄດ້. ແມ່ນບໍ່? ແມ່ນນະເດ້. ນີ້ເວົ້າຫຍອກພວກນ້ອງໆເພິ່ນເນາະພີ່ນ້ອງ. ໃຫ້ລົດເຂົາມາຊົນລົດຕູ້ ລົດເຮົາ. ວ່າມັນກໍວິດຢູ່ຕິ. ທັງສອງຄັນ ມັນຢຽບໝຸ່ນບາດດຽວ. ກິນໂລໆ ໂດ ຊິຈ້າງຄັນລະ 10 ພັນ 10 ພັນ ໄປກິນໂລກວ່າໝູ່. ຢ້ານແຂນ. ໂອ້ຍ ແຂນກໍມີນ້ຳຢູ່. ສົ້ມບໍ່ໝາກນະ? ໂດຍ ສົ້ມ. ເອີ ສົ້ມ. ເຈົ້າຢ່າອືນນ້ຳລາຍ ກິນນຳແມ່. ບໍ່ ຂ້ອຍຢາກເຈັບທ້ອງ ຈະມາກິນເຂົ້າ. ຂ້ອຍຫາຊີມແລ້ວກິນນີ້ ນ້ຳລາຍແຕກ ມັນກໍເລີຍຊີມ. ຊີມ ບໍ່ໄດ້ກິນເດ້. ສົບຂ້ອຍແຕກອັນນັ້ນນີ້ ນີ້ ນີ້ ແຊມສົບນີ້. ສົບແຕກຫຼືປາກແຕກ? ປາກແຕກ. ຫານ້ອງຂວັນເມືອເຕະໄມ້ລົ້ມປາກແຕກ. ເຈົ້າເຮັດແນວໃດຍັງຮູ້ຈັກກັບລາວ? ຮະ? ຂ້ອຍກໍເຂົ້າມາໄປຊີ້ແຫຼະນີ້. ຮູ້ຈັກ. ຂ້ອຍຍ່າງໄປລັດນ້ອງເພິ່ນຢູ່ທົ່ງນາພຸ້ນ. ແມ່ນບໍ່? ໂດຍ. ຈະໄປຫາໄຂ່ມົດແດງ? ໂດຍ. ອໍ ໄດ້ຫຼາຍບໍ່? ໄດ້ແຕ່ແມ່ມັນ. ໄດ້ບໍ່ຫຼາຍ. ມີບໍ່ໄຟຟ້າ? ໃນນ້ຳມີປາ ໃນນາມີເຂົ້າ ນີ້ກໍບໍ່ມີບັກຕ້ອຍ. ກິນໄດ້ແມ່ ພາກັນເບິ່ງກະໂຕນີ້. ຊຸມອ້າຍຊິລົງໄປຢູ່ຕາລ່າງເດີ ຈະໃຫ້ກ້ອງອ້າຍນັ່ງຖ້າເດີ ຈັກວ່າພື້ນກັນແອມໆໆ ສາມຄົນ. ໂດຍ. ອັນນີ້ຕັ້ງກ້ອງໄວ້ນີ້ ບໍ່ຈ່ອຍ ຈະໄປຢຸດກ້ອງອ້າຍໄວ້ໄດ໋ ເຈົ້າຈັ່ງບໍ່ອາຍ. ໂດຍ. ອາຍບໍ່ຊັ້ນ? ໄປ ບໍ່ ຂ້ອຍຊິນັ່ງເຝົ້າ. ໂອ້ຍ ໃຫ້ນ້ອງເພິ່ນກິນ ຂ້ອຍຊິໄປເອົາສາຍສາກມາ ຂໍສາຍສາກເຮືອນນ້ອງເພິ່ນກ່ອນ. ຢ່າໄປສາກນະ ເພິ່ນບໍ່ໄດ້ ເຈົ້າບໍ່ໄດ້ເສຍຄ່າໄຟໃຫ້ເພິ່ນ. ບໍ່ ເຮັດໃຫ້ໄຟຢູ່ຕາລ່າງ ສາຍສາກນີ້ເດີນ້ອງຂວັນ. ໂດຍ ໄດ້. ໂອ້ຍ ນ້ອງລາວລົດໃຈດີແທ້ໆ ໄປໃຫ້ເງິນເນາະ ຄ່າໄຟບໍ່ນ້ອຍ. ໃຫ້ຂ້ອຍນຳແດ່ເດີ. ບໍ່ຢ້ານບໍ່ ຢູ່ສອງຄົນກັບພີ່ນ້ອງ? ຢ້ານຢູ່. ແຕ່ກໍຈຳເປັນເນາະ. ໂດຍ. ຫາກິນຫຍັງແຕ່ລະມື້? ຫາຂຸດກະປູ ຫາຂຸດຂຽດ. ກໍພໍໄດ້ຢູ່ບໍ່? ໂດຍ ພໍໄດ້. ໄດ້ພໍໄດ້ກິນເນາະ. ໂດຍ. ບັດພໍ່ແມ່ມານີ້ດົນໆບໍ່ເພິ່ນມາທີໜຶ່ງ ຫຼືວ່າແນວໃດ? ເພິ່ນວ່າເກັບກາເຟແລ້ວມື້ນີ້ ວ່າມື້ອື່ນຊິມາ. ໂອ້ ແບບວ່າເພິ່ນໄປແຕ່ດົນແລ້ວບໍ່? ໂດຍ ໄດ້ເດືອນປາຍແລ້ວ. ອໍ ມີເຂົ້າຢູ່ໄດ້ບໍ່ຈ້ອຍ? ແປວ່າເພິ່ນເກັບເໝົາໜ້ອຍເນາະ. ໂດຍ ຍັງໄວ. ເຂົ້າຢູ່ບໍ່ຈ້ອຍ? ເຂົ້າຢູ່. ລາວກໍບໍ່ພາເຈົ້າໄປນຳ ຫຼາຍຄົນມັນຍັງໄດ້ຫຼາຍ ຫຼືວ່າເພິ່ນກໍມີໝູ່ຕ່າງຫາກ ຍ່າງນຳນ້ອງ? ໂດຍ ນ້ອງຜູ້ເຂົ້າໂຮງຮຽນ. ປາກໄດ້ ປາກນ້ອງຂວັນ. ກິນໂລດນະ ບໍ່ຕ້ອງອາຍ ພວກອ້າຍກໍກິນໂລດ. ຄືວ່າຕົວສູງ ເວົ້າດັງໆ ເດ້ ເວົ້າຄ່ອຍແທ້. ມາປະສົບຂັດຈັງຫວະນ້ອງເພິ່ນ ຫຍັງນະ? ເຮົາບໍ່ໄດ້ກິນ ເພິ່ນອັນນະ ຂຶ້ນມາກິນໄດ້ໄໝຫຳ? ເນັດບໍ່ຢາກບໍ່ເນັດ. ລາວບໍ່ຢາກ ລາວວ່າ. ອັນນີ້ກະເຕາະໄຂ່ມົດແດງນ້ອງຂວັນເດີພີ່ນ້ອງ. ກະເຕາະໄຂ່ມົດແດງ. ແມ່ນ. ເຂົາວ່າກະເຕາະໄມ້ເດ້. ເຕາະໄຂ່ມົດແດງນັ້ນແຫຼະ. ຖ້າບໍ່ມີວຽກດອກກະຫຼິ້ນ. ບໍ່ ເບິ່ງນ້ອງເພິ່ນກິນ ເຮົາກະອີ່ມນຳຄືກັນ. ອັນນີ້ຫຍັງອັນນັ້ນ? ໂຕຫຍັງ? ມັນບໍ່ມີໝາກສຸກ. ເອົາມາດິບ. ກົກໝາກຕິບເຂົ້ານະ ມາຫຍັງນີ້ນະ? ໃຊ່ກົກໝາກຕິບເຂົ້າ. ບໍ່ຮູ້ນຳແມ່ເຖົ້າ. ກົກໝາກຕິບເຂົ້າ. ຂ້ອຍບໍ່ຈັກ. ອັນນີ້ ບໍ່ຮູ້. ຮັບຢາຕີຕັບ. ຮັບຢາຕີຕັບ. ລ້ຽງເປັດລ້ຽງໄກ່ໄດ້ເນາະ. ໂດຍ. ລ້ຽງໝູ. ໝູບໍ່ມີ. ໝູບໍ່ມີ. ໂດຍ. ເອົາກະພັນບໍ່ໄດ້ບໍ່ຢູ່. ຕົກໃຈ. ຕົກໃຈອີກ. ມາເດີ. ມາເດີ ປະຕູກິນສົ້ມ. ຄືນປະຕູວ່າ. ເອົາງົວກິນນ້ຳ. ເອົາງົວກິນນ້ຳບໍ່? ນີ້ເດີ ກິນແບບພໍ່ຕູ້ລະມັນຈັ່ງແຊບ. ເຈົ້າເບິ່ງວິທີກິນ ກິນໂລ. ກິນຄືບໍ່ຢາກບໍ່? ອັນນີ້ກິນຄືບໍ່ຢາກນີ້ ນີ້. ລາວອາຍກ້ອງບໍ່ຈັກ. ອາຍກ້ອງເດ້. ດິບ. ທັນດິບ. ໂຕສຸກ ຍັງບໍ່ສຸກເນາະ. ໂດຍ. ມັນຍັງຜາດຢູ່. ໂຕສຸກກັບໂຕດິບນີ້ໂຕໃດແຊບກວ່າກັນ? ໂຕສຸກ. ຕ້ອງຕຳງິ້ວມັນຈັ່ງແຊບ. ໃຊ່ໝາກງິ້ວ. ສັນກິນບໍ່ສັນ? ມາໄດ້ໄໝຫຳ? ເອົາເຂົ້າມາໂລດ. ເຂົ້າມາ ເຂົ້າມາ. ຄັນພໍ່ຕູ້ບໍ່ມາກໍບໍ່ຂຶ້ນມາຫຼິ້ນເຈົ້າກໍໄດ້. ເອົາ ໂອເຄ ພີ່ນ້ອງເອີຍ ໃຫ້ເພິ່ນກິນສົ້ມກ່ອນ. ນ້ອງຂວັນຊິບໍ່ອີ່ມສົ້ມ. ໃຫ້ນ້ອງຂວັນກິນສົ້ມແລ້ວກ່ອນ.